ບາຍດີທຸກຄົນ, ມື້ນີ້ເປັນມື້ວັນຢຸດຂອງຂ້ອຍ. ສຳລັບວັນຢຸດຂອງຂ້ອຍ, ຂ້ອຍຊິໃຊ້ເວລານີ້ໃຫ້ເປັນປະໂຫຍດ ກໍຄືນອນທຸກຄົນ. ຫຼັງຈາກນອນຂຶ້ນມາແລ້ວກໍຮູ້ສຶກຫິວ. ມື້ນີ້ຊິພາທຸກຄົນໄປເລາະເບິ່ງຕະຫຼາດວ່າມັນມີແນວກິນຫຍັງແດ່. ໄປເບິ່ງກັນເລີຍທຸກຄົນ. ຕອນນີ້ເຮົາກໍມາເຖິງຕະຫຼາດກັນແລ້ວທຸກຄົນ. ເຊິ່ງຕະຫຼາດທີ່ເຮົາມາຍ່າງໃນມື້ນີ້ກໍຕິດກັບຖະໜົນລົງຫາດບາງແສນ, ໃກ້ໆກັບຕຶກນີ້ ສວຍງາມຂະໜາດທຸກຄົນ. ກ່ອນເຂົ້າຕະຫຼາດ ຊິເອົາບັນຍາກາດຖະໜົນລົງຫາດບາງແສນໃຫ້ທຸກຄົນໄດ້ເບິ່ງກັນສາກ່ອນ. ນີ້ເປັນບັນຍາກາດຖະໜົນລົງຫາດບາງແສນຊ່ວງຕອນຄ່ຳຂອງວັນຈັນເດີ້. ຫຼັງຈາກພາທຸກຄົນເບິ່ງຖະໜົນລຽບຫາດບາງແສນແລ້ວ, ເຮົາກໍຊິພາທຸກຄົນມາເລາະເບິ່ງອາຫານການກິນ. ລອງໄປເບິ່ງນຳກັນວ່າມື້ນີ້ຂ້ອຍຊິໄດ້ຫຍັງເມືອກິນ. ແລະ ແລ້ວເຮົາກໍມາເຈີອາຫານທີ່ເຮົາຢາກກິນໃນມື້ນີ້ ກໍຄືຢຳປາໝຶກກັບຢຳກຸ້ງສົດເດີ້ທຸກຄົນ. ເອົາຢຳກຸ້ງກັບຢຳປາໝຶກຄັບ. ຮ້ານນີ້ບອກເລີຍວ່າຢຳແຊບຂະໜາດທຸກຄົນ. ແອດສັ່ງໄປແລ້ວສອງຖົງ, ຖົງລະ 50 ບາດ, ພໍດີເປັນ 100 ບາດ. ໃນຕອນນີ້ເຮົາກໍໄດ້ຢຳມາແລ້ວສອງຖົງ ກໍຄື 100 ບາດ. ມາລຸ້ນນຳກັນວ່າມື້ນີ້ຂ້ອຍຊິໃຊ້ເງິນເບິດໄປເທົ່າໃດສຳລັບວັນຢຸດຂອງຂ້ອຍ. ຫຼັງຈາກໄດ້ຢຳມາແລ້ວ, ສິ່ງໜຶ່ງທີ່ຂາດບໍ່ໄດ້ທີ່ກິນກັບຢຳ ນັ້ນກໍຄືເບຍນັ້ນເອງທຸກຄົນ. ແລ້ວເຮົາກໍເຂົ້າມາຊື້ເບຍຢູ່ເຊເວັ່ນອີເລເວັ່ນ. ແຖວນີ້ຜູ້ສາວຫຼາຍເດີ້ທຸກຄົນ, ມັນໃກ້ ມ.ບູລະພາ. ບອກເລີຍສາວນັກຮຽນນີ້ຫຼາຍໆທຸກຄົນ. ແລະ ແລ້ວຕອນນີ້ເຮົາກໍມາເຈີໂຊນທີ່ເຮົາຕ້ອງການແລ້ວ, ນັ້ນກໍຄືໂຊນເບຍນັ້ນເອງ. ສິ່ງທີ່ຂ້ອຍເລືອກໃນມື້ນີ້ກໍຄືເບຍສິງແພັກຄູ່ນັ້ນເອງທຸກຄົນ. ຖ້າແມ່ນເວົ້າເຖິງເລື່ອງເຫຼົ້າ ເລື່ອງເບຍ ເລື່ອງຢາສູບນີ້ ຢູ່ປະເທດໄທນີ້ຊິແພງກວ່າປະເທດລາວເດີ້ທຸກຄົນ. ຄາດວ່າໜ້າຈະເປັນຍ້ອນພາສີນຳເຂົ້າ ຫຼືວ່າເປັນຍ້ອນພາສີແອລກໍຮໍປະມານນີ້ແຫຼະທຸກຄົນ. ເຊິ່ງເບຍສິງທີ່ຂ້ອຍເລືອກໃນມື້ນີ້ກໍຄືສອງຂວດ ກໍຄື 126 ບາດ, ແລ້ວຂ້ອຍກໍມາຊື້ນ້ຳແຂງອີກຖົງໜຶ່ງ. ນ້ຳແຂງນີ້ກໍຕົກຢູ່ 10 ບາດທຸກຄົນ. ປະເພດເບຍສຳລັບຂ້ອຍແລ້ວນີ້ ຂ້ອຍມັກກິນເບຍສິງ ເພາະວ່າກິນແລ້ວເມົາ. ຖ້າແມ່ນເບຍແນວອື່ນນີ້ ກິນແລ້ວຮູ້ສຶກວ່າມັນອີ່ມໄປຊື່ໆ ມັນບໍ່ເມົານະທຸກຄົນ. ສະຫຼຸບແລ້ວວັນຢຸດຂອງຂ້ອຍມື້ນີ້ ຫຼັງຈາກຕື່ນນອນໄປ ຂ້ອຍໄປຊື້ແນວຢູ່ແນວກິນມາ ເບິດໄປ 236 ບາດ. ປົກກະຕິແລ້ວຂ້ອຍຊິໃຊ້ເງິນແຕ່ລະມື້ປະມານ 150 ຫາ 200 ບາດ ສຳລັບແຮງງານລາວທີ່ທຳງານຢູ່ໃນປະເທດໄທ. ຄລິບນີ້ກໍຂໍຈົບພຽງເທົ່ານີ້.